ສະບາຍດີ ມື້ນີ້ເຮົາກໍມີເມນູມາສະເໜີເນາະ ເຊິ່ງວ່າເມນູນັ້ນກໍຄືປົ່ນເຫັດເຜືອກພີ່ນ້ອງ. ຫຼັງຈາກທີ່ເຮົາຊື້ມາແລ້ວ ລ້າງຮຽບຮ້ອຍແລ້ວ ກໍມາສຽບ ສຽບໜ້າຕາກໍອອກມາຈະເປັນປະມານນີ້ເນາະ. ຫຼັງຈາກນັ້ນເຮົາກໍເອົາຜັກທີ່ເຮົາລ້າງແລ້ວກໍມາຍ່າງເນາະ ຫຼືວ່າມາປີ້ງນັ້ນເອງ ເອົາມາຄາງໃສ່ໄຟ ແລ້ວກໍໝາກພິກທີ່ເຮົາສຽບໄວ້ ແລ້ວກໍພິກໄປພິກມາພີ່ນ້ອງ ບໍ່ໃຫ້ມັນໄໝ້ປານໃດເດີ. ຫຼັງຈາກນັ້ນເຮົາກໍເອົາເຫັດມາຍ່າງບາດນີ້ເນາະ ຫຼັງຈາກເຮົາປີ້ງຜັກແລ້ວ ເອົາເຫັດມາຍ່າງ ຍ່າງໄຟອ່ອນໆເດີທຸກຄົນເດີ ມັນຈັ່ງສຸກ. ຫຼັງຈາກຍ່າງສຸກແລ້ວກໍເອົາມາຕຳເນາະ ຂັ້ນຕອນແລກກໍເອົາໝາກພິກລົງກ່ອນພີ່ນ້ອງ ແລ້ວກໍຕາມມາດ້ວຍເຫັດ ແລ້ວກໍຕາມມາດ້ວຍຜັກ. ຫຼັງຈາກນັ້ນເຮົາກໍເລີ່ມປຸງແຕ່ງເນາະ ໃຜມັກແຊບຫຼາຍກໍເອົາຜົງຊູລົດໃສ່ພີ່ນ້ອງ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ຫຼັງຈາກນັ້ນເຮົາກໍຕຳເນາະ ຕຳໃຫ້ມັນໝຸ່ນ ຕຳໃຫ້ມັນໝຸ່ນກະວ່າພໍດີ ແລ້ວຫຼັງມັນອອກມາໜ້າຕາກໍຈະປະມານນີ້ພີ່ນ້ອງເອີຍ. ນີ້ ໜ້າກິນບໍ່? ສະຫວັດດີຄັບ ນີ້ ມາ ສຳລັບເຫັດເຜືອກເຮົາຖືວ່າຮຽບຮ້ອຍແລ້ວພີ່ນ້ອງ ໜ້າຕາກໍຈະເປັນແບບນີ້ເນາະ. ອັນນີ້ຈະເປັນປົ່ນເຫັດເຜືອກເດີພີ່ນ້ອງເດີ ແຊບໆນຳກັນມາ ຫາເຂດແລ້ວໃໝ່ໆພີ່ນ້ອງ. ໂອ້ ເຂົ້າໜຽວມື້ນີ້ຈັດເຕັມແມັກເລີຍ ສີ່ຫໍ່ ສາມ ສີ່ ແຕ່ບໍ່ຮູ້ວ່າຊິເບິດຫຼືບໍ່. ມາກິນເຂົ້ານຳກັນພີ່ນ້ອງ ປົ່ນເຫັດບ້ານເຮົາ ບ້ານເຮົາມື້ນີ້. ຂໍອະນຸຍາດກ່ອນ ປົ່ນເຫັດແຊບໆນີ້ເນາະ. ໂຕ ເມນູນີ້ດົນໆຍັງໄດ້ກິນພີ່ນ້ອງເອີຍ. ມາ ແຊບ. ເຫັນບໍ່ພີ່ນ້ອງ ມັນຕ່ຳໂພດ. ແລ້ວຖົງເຂົ້າໜູນັ້ນ ຊິເຮັດນຳກັນເນາະ. ແຊບໆ ຄຸຍຄຳໃຫຍ່ໆໂລດ. ມັນກະຊູຊີກັບເຫັດປວກພຸ້ນເດ້ພີ່ນ້ອງເອີຍ. ແຊບຫຼາຍ ກິນຄຳໃຫຍ່ໆຈັ່ງແຊບ. ປາ ໂຕຄຳນີ້. ແຕງກະຫວານຈ້ວຍ ຈ້ວຍ. ໃນເລື່ອງ. ທີ່ຢາກທຳ ພີ່ນ້ອງ ເສຍດາຍເລີຍ. ເຜັດ. ກັດໝາກພິກ ຖືໝາກພິກມາຕອນບໍ່ແລງ. ເຜັດພີ່ນ້ອງ. ປາດໂທ້ ເຜັດ. ສຳລັບຄລິບນີ້ກໍເລີຍບໍ່ຫຼາຍພີ່ນ້ອງ. ສຳລັບຄລິບນີ້ກໍ ບ່າວສົມມາກໍຊິຈົບຄລິບພຽງເທົ່ານີ້ພີ່ນ້ອງ. ສຳລັບຄລິບນີ້ ສະຫວັດດີຄັບ. ເຜັດພີ່ນ້ອງ ຂໍກິນນ້ຳກ່ອນ. ປາດໂທ້.